ໝົດສູ່ຄົນ ແລະກະພີ່ນ້ອງຢູ່ໃກ້ຄຽງ ບໍ່ວ່າຕ່າງເມືອງ ຕ່າງແຂວງ ຕ່າງປະເທດ ຢູ່ທີ່ເຮືອນເຜົ່າບລູ ຫຼືວ່າບລູໄຮ ເຮົາຈະມີຊຸດທີ່ວ່າມັນເປັນເອກະລັກຂອງຄວາມເປັນບລູ ທີ່ເປັນຊຸດທີ່ວ່າເຮັດຈາກເປືອກໄມ້ ແລະກະຊຸດນີ້ຫຼາຍເຊັ່ນຄົນແລ້ວ ທີ່ເພິ່ນເກັບຮັກສາ ແລະກະມື້ນີ້ຈະອອກມາເປີດເຜີຍຢູ່ເຮືອນເຜົ່າບລູ. ໃຜທີ່ເບິ່ງວິດີໂອນີ້ ຫຼືວ່າຕິດຕາມວິດີໂອນີ້ ຫຼືວ່າຢາກມາເຮືອນເຜົ່າບລູ ຈະໄດ້ເຫັນຊຸດນີ້ຢ່າງແນ່ນອນ. ມັນເປັນຊຸດທີ່ທຳຂຶ້ນຈາກເປືອກໄມ້ ໂດຍສະເພາະທີ່ມັນເປັນຄວາມເອກະລັກທີ່ຂອງຄົນເຜົ່າບລູເພິ່ນເຮັດໄວ້ ແລະກະບໍ່ເຄີຍເອົາໄປວາງສະແດງຢູ່ໃສມາກ່ອນ. ຢູ່ໃນເຮືອນເຜົ່າບລູນີ້ ເພິ່ນເອົາມາສະແດງມື້ນີ້ ບອກໄດ້ເລີຍວ່າບາງທີອາດຊິມົນຂັງມັນຢູ່ໃນນີ້. ຄູເອຈະມາເປີດເປັນຄົນທຳອິດ ແລະກະຈະມາເປີດໃຫ້ພີ່ນ້ອງຊາວແຂວງສະຫວັນນະເຂດ ແລະກະຊາວຕ່າງເມືອງຕ່າງແຂວງ ຫຼືວ່າຢູ່ນະຄອນຫຼວງວຽງຈັນ ໄດ້ມາເບິ່ງຊຸດສວຍໆງາມໆ ທີ່ເຮັດຈາກເປືອກໄມ້. ອ້າວ ຊຸມເຂົ້າມາໄວໆ ຊິເປີດອອກໃຫ້ເບິ່ງ. ແລະກະໄຟ ນາງບອກວ່າຊຸມ. ອັນນີ້ເປັນເປືອກໄມ້ ແຕ່ບໍ່ຮູ້ວ່າ ຄູເອກະຫາກະເພິ່ງເຄີຍເຫັນນີ້ເດ້. ເຮົາມາຄືໜັງ ຄືໜັງແທ້ເຮີ້ຍ. ເປືອກໄມ້ ເຮັດເປືອກໄມ້. ເປັນຕາຈີ່ແທ້ເຮີ້ຍ. ມັນຄືໝູຢອງແທ້ເຮີ້ຍ. ເອີ ຈະຄືອັນ ບໍ່ ຍັງຈະ ຄືໝູແຜ່ນນະເຮີ້ຍ. ຈະຄືໝູແຜ່ນ. ຊຸດເຮັດ ຢາກຄືໜັງກໍຈະເຮັດກອງຫັ້ນເດ້. ອຸ້ຍ ເຢ ມັນ ໜັງຄືຫຍັງອັນນີ້ ອັນເປືອກຫຍັງອັນນີ້ ເປືອກໜອງ. ເອົາ ຄືວ່າຊັ້ນ ທຳໄມ ຕົວໃດເສື້ອ ຕົວໃດສົ້ງອັນນີ້ນະ. ເອີ ເຂົາເຈົ້າຕາກ. ເອີ ນີ້ເດ້ ຕົວນີ້ສົ້ງ ນີ້ເດ້ ຕົວນັ້ນເສື້ອ. ຄ່ອຍໆເດີ ເພິ່ນເວົ້າ. ນີ້ເດ້ ນີ້ແນ່ ອັນນີ້ຈະແມ່ນເປັນສົ້ງເດີ ທີ່ເຮັດຈາກເປືອກໄມ້ ອັນນີ້ ນີ້ເດ້ ເຫັນບໍ່? ບໍ່ແມ່ນຊິຕ້ອງເອົາໄປແຊ່ນ້ຳກ່ອນບໍ່ ຈັ່ງມານຸ່ງແນ່ນະ. ນຸ່ງຈັ່ງໃດອັນນີ້ນະ? ມັນແຂງ ເພິ່ນບໍ່ແມ່ນຊິເອົາຈຸ່ມນ້ຳກ່ອນບໍ່? ອໍ ນີ້ເດ້ ນີ້ເດ້ ນີ້ເດ້. ຮະ? ເອີ ເອົາມາປະໄວ້. ເອີ ນີ້ເດ້ ນີ້ເຮັດຈາກເປືອກໄມ້ ນີ້ເດ້ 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 ຈັບດີໆ ນີ້ ພໍມີ ລາວບອກໃຫ້ຄ່ອຍໆ ລາວວ່າໃຫ້ ຄ່ອຍແຕ່ໃດມັນກໍບໍ່ໄດ້ເລີຍ ມັນຕິດກັນແລ້ວ. ເບິ່ງນະ ມັນເປັນອັນນັ້ນຢູ່. ເອົາໄວ້ນີ້ນະ ຊຸມເຂົ້າ ບຳລຸງຮ່າງກາຍ ໜັງຄວາຍແຫ້ງ. ນາງເອກ ຖ້າຮູບບໍ່ໄດ້ກໍຢ່າວ່າກໍໄດ້. ນີ້ເດ້ ສົ່ງໄປ ຕັ້ງແຮງເລີຍ. ເອີ ບໍ່ທັນ ຕັ້ງ ກໍເອົານຳອັນເຈ້ເພິ່ນ. ເປືອກໄມ້ເດ້ນີ້ນະ. ໂອ້ຍ ມັນເນົ່າແລ້ວບໍ່ເຄີຍ ເຂົາເຈົ້າເຮັດຈັ່ງໃດມັນກໍ ຊິມາເຂົ້າຊິງຕົວນັ້ນຕົວ. ເອີ ຫັ້ນແຫຼະ. ຂໍໂທດ ເຈົ້າຜິດທີ່ ເຈົ້າເວົ້ານະ ຂັ້ນຫ້າຂັ້ນແປດມາດຽວນີ້. ເອີ ຂໍໂທດ. ເສຍງົວເສຍຄວາຍເດີ. ເອົາໄປຊຸບໃສ່ ເອົາຊຸບໃສ່ໄດ້ໄໝ ພໍ່ມີ ມຶງດຶງອອກມາແລ້ວກໍຄ່ອຍຊຸບໃສ່. ເຂົາຄືຊິໄປນຸ່ງບໍ່ ສົ່ງປານນັ້ນປານນີ້ນະ. ອ້າວ ມັນກໍເຫັນເບິດແລ້ວ ຫຳນະ ເຫັນໂປງໆຢູ່. ແຕ່ເຜົ່າອັນນັ້ນເຂົາບໍ່ເຫັນໃສ່ ໃສ່ເສັງ ເຂົາກໍຍັງ ເຂົາກໍບໍ່ໃສ່ເລີຍ ເຂົາກໍບໍ່ຕ້ອງລຳບາກປານນີ້. ເອົາມາບັດນີ້ ບໍ່ໄດ້ ຕົກເຮົາເຮັດເປັນແບບນີ້. ເອີ ອັນນີ້ ເອົາຫຍັງມັດບາດນີ້? ມັນເປັນສັງ ອັນນີ້ ອັນຕົວມັດເປັນລວດບໍ່? ບໍ່ ໄປເອົາແພເຮົາມາມັດ. ໂອ້ຍ ເຈົ້າກະເທີນ ເຈົ້າກໍໄປເຂັນສາຍຕຳໃຫ້ເຂົາເຈົ້າ. ເອົາຜາຍມາແດ່ ເອົາຜາຍໂຕມາ ໄປເອົາຜາຍໂຕມາ. ເຮັດແນວໃດອັນນີ້ນະ? ຜາຍໂຕນັ້ນມາມັດນີ້ໄວ້. ຄືຊິມາໃຫ້ເຕະສະຫຼະ ເຕະເອົາຝ້າຍມາເຕະ ຊິເອົາພຽງອັນຍ່ອຍ ມາສ້າງວ່າ. ໂອເຄ ໂອເຄນັ້ນ ອັນຈັກໜ້ອຍກາງເສັດສົມບູນແລ້ວຊິໃຫ້ເບິ່ງ. ໂອເຄ ບາຍບາຍ.